ໄດ້ຂາຍຈັກຖົງແລ້ວອີ່ຫຼ້າມື້ນີ້? ບໍ່ຈັກຖົງ ຖົງດຽວແລ້ວຍັງບໍ່ມີ. ຍັງບໍ່ມີຄົນຊື້ຈັກຖົງເລີຍ? ໂດຍ. ອໍ ໂທ້ ພີ່ນ້ອງເອີຍເນາະ ໂທ້ ແຮງໃຫຍ່ແຮງງາມບາດນີ້ພີ່ນ້ອງເອີຍ. ໜໍ່ໄມ້ຫຍັງອີ່ຫຼ້າ ອັນນີ້ຄືໃຫຍ່ແທ້ນີ້? ອະບັງທາງ. ຮະ? ອະບັງທາງ. ອະບັງທາງຂອງເຈົ້າບໍ່ນີ້? ໂດຍ. ອັນໃຜເຮັດໃຫ້ອັນນີ້ລູກຫຼານ? ພໍ່. ພໍ່ເຮັດໃຫ້. ໂດຍ. ພີ່ນ້ອງເອີຍເນາະ ເປັນຮ້ານນ້ອຍໆ ມີຫຍັງກໍມາຫ້ອຍຂາຍແບບຊີ້ເນາະ. ໂດຍ. ຂາຍຫ້ອຍໄວ້ແບບຊີ້ ບາງເທື່ອຄົນອາດຈະບໍ່ເຫັນເດ້ນ້ອງເອີຍເນາະ. ໂດຍ ລູກເອີຍ ມັນຕ້ອງໃຫ້ມັນຈຸດເດັ່ນກວ່ານີ້ ໂດຍ ເນາະ. ເຈົ້າຢືນຢູ່ແບບຊີ້ ເວລາເຫັນລົດມາເຈົ້າກໍຍົກຂຶ້ນມາຊີ້ໂລດເດີ. ໂດຍ. ດຽວລອງກ່ອນ ດຽວໃຫ້ລົດກາຍມາກ່ອນບັດນີ້ພີ່ນ້ອງເອີຍເນາະ. ສົມມຸດວ່າລົດກຳລັງແລ່ນມານີ້ເນາະ ປຶບ ເຈົ້າກໍໃຫ້ຫິ້ວຂຶ້ນຊີ້ໂລດ ຊີ້ເນາະ ຍົກຂຶ້ນ ໂດຍ ຍົກຂຶ້ນໃສ່ລົດເພິ່ນ ແບບນີ້. ຢືນໄວ້ແລ້ວເນາະ ອັນ ທີ່ລົດເນາະ ເອະ ມານີ້ນີ້ ເຈົ້າເຮັດລອງເບິ່ງຢູ່ ແບບນີ້ບໍ່? ເອີ. ເພິ່ນບໍ່ຊື້ດອກ. ຢ່າງໜ້ອຍເພິ່ນກໍເຫັນແລ້ວນີ້ເນາະ ບາງເທື່ອເພິ່ນເຫັນແລ້ວກໍ ອຸ້ຍ ໜໍ່ໄມ້ງາມ ສັກໜ້ອຍເພິ່ນກໍວົນມາ. ຫຼາຍຄົນຢູ່ຄອມເມັນມາວ່າເຫັນແວວຕານ້ອງເພິ່ນວ່າຊັ້ນ ຄືເສົ້າແທ້ບໍ່ນ້ອງ ເປັນແບບຊີ້ບໍ່? ປົກກະຕິຂອງເຈົ້າບໍ່ນີ້? ໂດຍ. ຈັກວ່າເຈົ້າມີແນວເສົ້າໃຈອີ່ຫຍັງສັກຢ່າງບໍ່ຈັກເນາະ ບອກໃຫ້ລາວບ່າວຟັງເບິ່ງຢູ່ເນາະ ມີຄວາມເສົ້າຫຍັງໃນຊີວິດເຈົ້າ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂອ້ ມັນຮົ່ວໝ່ອງໃດນີ້? ມັນນີ້ ໂອ້ຍ ຍ້ອຍປັບໆ ເດີ ເບິ່ງເດີ ຂໍອະນຸຍາດ ອັນຂຶ້ນເບິ່ງເຮືອນເຈົ້ານີ້ເດີ. ອຶບ ອຶບ ອໍ ໂທ້ ອຸ້ຍ ມັນກາງຄືນກາງຫຍັງ ມັນກໍປຽກແບບຊີ້ບໍ່ນີ້ລູກ? ໂດຍ. ໂອ້ຍ ຍ້ອຍຢູ່ນີ້ພີ່ນ້ອງເອີຍ ນ້ຳຝົນເນາະ. ໂດຍ. ຫຼັງຄາມັນກໍຊອດເບິດແລ້ວເນາະ ມັນຈັ່ງ ໂທ້ ພີ່ນ້ອງເອີຍເນາະ ຟ້າຝົນຊົນລະທາ ຕົກກະໜ່ຳຫວັ່ນໄຫວລົງມາເມື່ອກີ້ນີ້ພີ່ນ້ອງເອີຍເນາະ ໄຫຼດິນໄຫຼຫຍ້າ ໃບໄມ້ໃບຕອກ ນ້ຳຍ້ອຍຢູ່ບັດທີນີ້ພີ່ນ້ອງເອີຍ ໂທ້ ເນາະ ທາງບ່າວຈັນກະຖືວ່າຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງບໍ່ໄດ້ເມື່ອກີ້ນີ້ພີ່ນ້ອງເອີຍ ຝົນຕົກເນາະ ແຕ່ທີນີ້ເມື່ອຟ້າຝົນຢຸດ ແລ້ວກະແດດຈ້າບາດນີ້ພີ່ນ້ອງເອີຍເນາະ ທ້ອງຟ້າເປີດສະຫວ່າງແຈ້ງເນາະ ຫັນໜ້າມາທາງພີ້ ພົບພໍ້ກັບນ້ອງມາຍ ພີ່ນ້ອງເອີຍເນາະ ຢືນຂາຍໜໍ່ໄມ້ຄືເກົ່າ. ໂອ້ຍ ພີ່ນ້ອງເອີຍເນາະ ສະບາຍດີ. ສະບາຍດີ. ພີ່ນ້ອງເອີຍ ສະບາຍດີທາງນ້ອງອັນນັ້ນເດີ ນ້ອງມາຍເນາະນີ້ເນາະ. ໂດຍ. ນ້ອງທາຍນະ ນ້ອງເພິ່ນ ພີ່ນ້ອງເອີຍ. ໂອ້ ອັນນີ້ບໍ່ໝ່ອງເຈົ້າຂາຍໜໍ່ໄມ້ແຕ່ລະມື້ນະ? ໂດຍ. ຄັນບໍ່ໄດ້ຫາບໄປຂາຍນີ້ແມ່ນປະແບບຊີ້ບໍ່? ໂດຍ. ໂອ້ ໄດ້ຂາຍຈັກຖົງແລ້ວອີ່ຫຼ້າມື້ນີ້? ບໍ່ຈັກຖົງ ຖົງດຽວແລ້ວຍັງບໍ່ມີ. ຍັງບໍ່ມີຄົນຊື້ຈັກຖົງເລີຍ? ໂດຍ. ອໍ ໂທ້ ພີ່ນ້ອງເອີຍເນາະ ໂທ້ ແຮງໃຫຍ່ແຮງງາມບາດນີ້ພີ່ນ້ອງເອີຍ. ໜໍ່ໄມ້ຫຍັງອີ່ຫຼ້າ ອັນນີ້ຄືໃຫຍ່ແທ້ນີ້? ອະບັງທາງ. ຮະ? ອະບັງທາງ. ອະບັງທາງ. ໜໍ່ໄມ້ບົງບໍ່? ໜໍ່ໄມ້ ແມ່ນໜໍ່ໄມ້ໄຜ່ນີ້ແຫຼະເນາະ. ໂອ້ ງາມເດ້ນີ້ພີ່ນ້ອງເອີຍ. ໄປຊື້ມື້ນັ້ນຍັງບໍ່ໄດ້ໃຫຍ່ປານນີ້ເດ້ພີ່ນ້ອງເອີຍເນາະ. ໂດຍ. ຈັກຖົງຂອງເຈົ້າແມ່ນເບິດເລີຍບໍ່? ຂອງແມ່ເຂົາ. ຂອງແມ່ເຈົ້ານຳ? ນ້ອງທາຍ. ນ້ອງທາຍນຳ? ໂດຍ ເຮົາສີ່ຖົງ. ຂອງເຈົ້າສີ່. ໂດຍ. ຂອງນ້ອງທາຍໜຶ່ງ ຂອງແມ່ເຈົ້າໜຶ່ງ. ໂດຍ. ບໍ່ ແມ່ນບໍ່? ເບິ່ງກ່ອນ ຂອງນ້ອງທາຍຊິແມ່ນສອງ ແຕ່ເບິ່ງພີ່ນ້ອງເອີຍ. ຂອງທາຍສອງ ແມ່ ແມ່ກໍສອງ. ໂດຍ. ສະແດງວ່າເຈົ້າເກັ່ງກວ່າໝູ່ເນາະ. ເຮົາພາຄົນດຽວ. ເຈົ້າໄດ້ຫາຜູ້ດຽວ. ໂດຍ. ພີ່ນ້ອງເອີຍເນາະ ອັນນີ້ອັນຮ້ານຂອງເຈົ້າບໍ່ນີ້? ໂດຍ. ອັນໃຜເຮັດໃຫ້ອັນນີ້ລູກຫຼານ? ພໍ່. ພໍ່ເຮັດໃຫ້. ໂດຍ. ພີ່ນ້ອງເອີຍເນາະ ເປັນຮ້ານນ້ອຍໆ ມີຫຍັງກໍມາຫ້ອຍຂາຍແບບຊີ້ເນາະ. ໂດຍ. ຂາຍຫ້ອຍໄວ້ແບບຊີ້ ບາງເທື່ອຄົນອາດຈະບໍ່ເຫັນເດ້ນ້ອງເອີຍເນາະ. ໂດຍ ລູກເອີຍ. ມັນຕ້ອງໃຫ້ມັນຈຸດເດັ່ນກວ່ານີ້ ໂດຍ ເນາະ. ເພາະວ່າການຂາຍນີ້ມັນ ເຮົາດຽວມາ ບາງເທື່ອແລ່ນລົດໄປນີ້ມັນສັງເກດບໍ່ເຫັນເດ້ເນາະ. ໂດຍ ຈັກຊິເຮັດຈັ່ງໃດເນາະ ພີ່ນ້ອງເນາະ. ມັນຕ້ອງໃສ່ໄມ້ເລ່ອອກມາພີ້ໜ້ອຍໜຶ່ງ ແຕ່ວ່າຢ້ານອັນວ່າລົດກ່ຽວໄປເນາະ. ໂດຍ ໂອ້ຍ ດຽວນີ້ມັນ ນີ້ສັງເກດເບິ່ງແມ່ພີ່ນ້ອງເອີຍເນາະ ດຽວເດີ ເຈົ້າຢືນຢູ່ຫັ້ນເນາະ ນີ້ ໂດຍ ເວລາເຮົາຂີ່ລົດມາໄວໆນີ້ ຂີ່ລົດກາຍມານີ້ພີ່ນ້ອງ ຕາດເນາະ ສັງເກດບໍ່ເຫັນເດ້ ມັນມືດເດ້ເນາະ. ມັນຕ້ອງທຳເລ ມັນຕ້ອງດຶງອອກມາອີກໜ້ອຍໜຶ່ງເນາະ ຫ້ອຍໃຫ້ມັນຍັງ ໃຫ້ຄົນ ໂດຍ ອັນນັ້ນເຫັນເນາະ ຫຼັກການຫ້ອຍແລ້ວລູກເດີ ໂດຍ ເນາະ ໃຫ້ມັນຫ້ອຍລຽງກັນ ໃຫ້ຄົນມອງເຫັນເນາະ. ໂດຍ ຍັງບໍ່ໄດ້ຂາຍຈັກຖົງມື້ນີ້. ໂດຍ ເຮັດຈັ່ງໃດສະບາດນີ້ພີ່ນ້ອງເອີຍ ທາງລາວບ່າວກໍບໍ່ໄດ້ກັບບ້ານຊ້ຳເນາະ ຊື້ໄປ ໂດຍ ກໍຫ່ຽວເພື່ອຊິເມືອບ້ານ. ໂອ້ຍ ພີ່ນ້ອງເອີຍເນາະ ຂາຍຖົງນີ້ໃດມື້ນີ້? ຖົງ 30 25 ກໍເອົາ. 25 ກໍໄດ້. ໂດຍ ຕາໂຕ ພີ່ນ້ອງເອີຍເນາະ ເຮັດຈັ່ງໃດເນາະ ເອົາລອງປົດອອກມາເບິ່ງຢູ່ສອງອັນນີ້ລູກຫຼະ ເນາະ ດຽວຊິສອນວິທີການຂາຍເອີ້ນລູກຄ້າເດີ ບາດນີ້ເດີ. ເອົາ ພີ່ນ້ອງເອີຍ ທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ມື້ນີ້ມາເບິ່ງ ເອົາອັນສອງຖົງກ່ອນລູກຫຼ້າ ຫິ້ວມາ ຫິ້ວມາ ຫິ້ວອອກມາ ປຶບ ປຶບ ເນາະ. ເຈົ້າຢືນຢູ່ແບບຊີ້ ເວລາເຫັນລົດມາເຈົ້າກໍຍົກຂຶ້ນມາຊີ້ໂລດເດີ. ໂດຍ ດຽວລອງກ່ອນ ດຽວໃຫ້ລົດກາຍມາກ່ອນ ແບບນີ້ພີ່ນ້ອງເອີຍເນາະ. ສົມມຸດວ່າລົດກຳລັງແລ່ນມານີ້ເນາະ ປຶບ ເຈົ້າກໍໃຫ້ຫິ້ວຂຶ້ນຊີ້ໂລດ ຊີ້ເນາະ ຍົກຂຶ້ນ ໂດຍ ຍົກຂຶ້ນໃສ່ລົດເພິ່ນ ແບບນີ້ ຢືນໄວ້ແລ້ວເນາະ ອັນ ຊີ້ໂລດເດີ. ເອ ມານີ້ນີ້ ເຈົ້າເຮັດລອງເບິ່ງຢູ່ ແບບນີ້ບໍ່? ເພິ່ນບໍ່ຊື້ດອກ. ຢ່າງໜ້ອຍເພິ່ນກໍເຫັນແລ້ວນີ້ເນາະ ບາງເທື່ອເພິ່ນເຫັນແລ້ວກໍ ອຸ້ຍ ໜໍ່ໄມ້ງາມ ສັກໜ້ອຍເພິ່ນກໍວົນມາເນາະ. ພີ່ນ້ອງເອີຍ ເອົາໄວ້ ເອົາໄວ້ເນາະ ດຽວວ່າອັນ ໂອ້ ພີ່ນ້ອງເອີຍ ດຽວຊິອັນຊື້ຊ່ອຍຢູ່ ແຕ່ວ່າຊິບໍ່ເອົາໜໍ່ໄມ້ດອກເນາະ. ດຽວຊິອັນ ລາວບ່າວຊິຊື້ຊ່ອຍຢູ່ ແຕ່ວ່າລາວບ່າວບໍ່ເອົາໜໍ່ໄມ້ເດີມື້ນີ້. ໂດຍ ເພາະວ່າໜໍ່ໄມ້ມັນເພື່ອຊິເມືອ ມັນກໍຫ່ຽວຄືເກົ່າເນາະ. ນີ້ແກງແຊບສ່ຳນີ້ ເນາະ. ໂອ້ ຂາວສ່ຳໂຕນີ້ພີ່ນ້ອງເອີຍ ເຈົ້າຄືບໍ່ຕົ້ມກິນແດ່ແຫຼະ? ເຮົາຕົ້ມແລ້ວ. ຕົ້ມຢູ່ບໍ່? ໂດຍ ອໍ ກິນຢູ່ເນາະ. ໂດຍ ເອີຍ ໄດ້ແລ້ວບໍ່ເກີບໃໝ່ ໄດ້ແລ້ວບໍ່? ຍັງບໍ່ໄດ້ ໃສ່ເກີບແມ່. ຮະ? ໃສ່ເກີບແມ່. ໃສ່ເກີບແມ່ມາຊື່ໆ. ໂດຍ ເພິ່ນໃສ່ຊຸດໃໝ່ເດ້ມື້ນີ້ພີ່ນ້ອງເອີຍເນາະ. ໂດຍ ອັນນີ້ຊຸດໃໝ່ຂອງເຈົ້າແລ້ວບໍ່ນີ້? ໂດຍ ພີ່ນ້ອງເອີຍ ເປັນຈັ່ງໃດຝົນຕົກເມື່ອກີ້ນີ້ ເຮືອນເຈົ້າປຽກບໍ່? ໂດຍ ໂອ້ ຕົກລົດພີ່ນ້ອງເອີຍ. ເອົາຫ້ອຍໄວ້ຄືເກົ່າ ດຽວລາວບ່າວຊິຊື້ຊ່ອຍດອກເດີ. ໂດຍ ແຕ່ວ່າບໍ່ເອົາດອກພີ່ນ້ອງເອີຍ. ດຽວລາວບ່າວຊິຊື້ຊ່ອຍຈັກສາມຖົງເນາະ. ໂດຍ ແຕ່ວ່າບໍ່ເອົາໜໍ່ໄມ້ ເພາະວ່າຍັງບໍ່ໄດ້ກັບບ້ານ. ມື້ຊິກັບແລ້ວ ລາວບ່າວຊິໃຫ້ຫາມາຂາຍໃຫ້ອີກເດີ. ໂດຍ ເນາະ ຫາມາຝາກລາວບ່າວກໍໄດ້ເດີ. ໂດຍ ຝາກໄວ້ກໍໄດ້ພີ່ນ້ອງເອີຍ ຊື້ແລ້ວບັດມື້ຊິເມືອແລ້ວໃຫ້ນ້ອງເພິ່ນຫາມາໃຫ້ໃໝ່ເດີ. ໂດຍ ເອົາ ຍັງບໍ່ໄດ້ຂາຍ ດຽວມື້ນີ້ຊິແຫກໝານໃຫ້. ເອົາ ໝານໆ ຂາຍດີ ຂາຍດີ ຂາຍເບິດ ຂາຍເບິດເດີ. ໂດຍ ຂາຍເບິດ ຂາຍເບິດ. ເອົາ 30 ແຕ່ວ່າ 25 ກໍໄດ້ແລ້ວວ່າເນາະ. ໂດຍ ພໍດີລາວບ່າວຊ່ອຍສີ່ຖົງເດີ ຂອງເຈົ້າເບິດເລີຍ. ໂດຍ ສະເພາະຂອງເຈົ້າເນາະ. ອ່ະ ອັນນີ້ ຂອບໃຈ 100,000 ກີບ ຖືວ່າໄດ້ສີ່ຖົງ ແຕ່ວ່າເຈົ້າຂາຍຕໍ່ໂລດເນາະ. ໂດຍ ຫຼືວ່າເຈົ້າຊິເອົາໄປຕົ້ມກິນກໍໄດ້. ໂດຍ ສີ່ຖົງຫັ້ນພີ່ນ້ອງເອີຍ ລາວບ່າວບໍ່ເອົາດອກມື້ນີ້ເນາະ. ໂດຍ ໂອ້ຍ ງາມ ໜໍ່ໄມ້ກໍໄດ້ພີ່ນ້ອງເອີຍເນາະ. ນ້ອງມາຍເນາະ ຢືນຂາຍໜໍ່ໄມ້ ບໍ່ມີລົດຈອດນຳຈັກຄັນວ່າຊັ້ນ. ແຕ່ເຊົ້າພຸ້ນບໍ່ລູກຫຼ້າ? ບໍ່ມີ. ຕັ້ງແຕ່ເຊົ້າພຸ້ນບໍ່ເຈົ້າມາຫ້ອຍນີ້? 11 ໂມງ. ຕອນນີ້ກໍ 2 ຊົ່ວໂມງແຫຼະເນາະ ຍັງບໍ່ມີຄົນມາຊື້ນຳນ້ອງເພິ່ນຢູ່ວ່າຊັ້ນພີ່ນ້ອງເອີຍ. 2 ຊົ່ວໂມງ ເຄີຍມີບໍ່ເພິ່ນແລ່ນມາຈອດ? ມີ ນ້ອງທາຍສອງຖົງແລ້ວ. ອໍ ໄດ້ສອງຖົງນ້ອງທາຍ. ໂດຍ ໂອ້ ນ້ອງທາຍນີ້ໝານເດ້ ນ້ອງທາຍນີ້ເນາະ ພີ່ນ້ອງເນາະ. ເຂົາເມືອກ່ອນ. ພີ່ນ້ອງເອີຍ ເອົາ ກະຊິເບິດຢູ່ບໍ່ມື້ແລງ? ກະຊິໄດ້ຂາຍຢູ່ບໍ່ ເຈົ້າວ່າ? ຂ້ອຍບໍ່ຮູ້ຄືກັນ. ຕ້ອງວັດດວງເບິ່ງເນາະ. ໂດຍ. ແລ້ວແຕ່ລູກຄ້າ. ບໍ່ເຈີຕົ້ມກິນ. ບໍ່ເບິດກໍແມ່ນບໍ່ໃຫ້ມັນແຮມຄືນເນາະລູກເນາະ. ໂດຍ. ຖ້າມັນແຮມຄືນນະ ມັນຊິບໍ່ແຊບ. ຕ້ອງອັນວ່າ ຊິເອີ້ນວ່າຈັ່ງໃດເນາະ ເຮົາ ຄຳມື້ແລງນີ້ບໍ່ມີຄົນຊື້ເດ້ ເຈົ້າເອົາໄປຕົ້ມເດີລູກຫຼານເດີ. ໂດຍ. ຕົ້ມແລ້ວກະເອົາມາໃຫ້ລາວບ່າວກິນກໍໄດ້ມື້ອື່ນ. ໂດຍ. ເນາະ ໂອເຄ ເອົາໃຫ້ເຈົ້າຂາຍລອງເບິ່ງເດີ. ໂດຍ. ຄັນວ່າຢືນຢູ່ກໍໃຫ້ຍໍໃສ່ເພິ່ນໂລດ ລົດບັດນີ້ເດີ. ໂດຍ. ອັນນີ້ເພິ່ນດຽວບໍ່ເຫັນຄົນເດ້ເນາະ ບໍ່ເຫັນໃຜຂາຍແລ້ວ ເພິ່ນກໍບໍ່ຢາກຊື້ແລ້ວ ພີ່ນ້ອງເອີຍ ຮ້ອນແດດເນາະ. ໂດຍ. ໄປ ກໍບໍ່ປຸກໃຫ້ມັນໃຫຍ່ກວ່ານີ້ແດ່ລູກຫຼ້າ ໃຫ້ພໍ່ເຈົ້າປຸກໃຫ້ມັນໃຫຍ່ໆ ພໍໄດ້ນັ່ງນຳເນາະ. ອັນນີ້ພໍໄດ້ແຕ່ອັນນີ້ ພີ່ນ້ອງເອີຍ. ໄປຊົນຢູ່ຫັ້ນບໍ່? ປະ ເຂົ້າຮົ່ມ ເຂົ້າຮົ່ມອີກໜ້ອຍໜຶ່ງແດ່. ຮ້ອນແດດເດ້ ພີ່ນ້ອງເອີຍ. ໂທ້ ຮ້ອນບໍ່? ໂດຍ. ກິນເຂົ້າກັບຫຍັງມື້ນີ້? ກິນກັບໜໍ່ໄມ້. ໜໍ່ໄມ້. ໂດຍ. ເອົາ ຫຼາຍຄູ່ຫຼາຍຄົນກໍອັນນັ້ນເດ້ ພີ່ນ້ອງເອີຍເນາະ ຄອມເມັນມາຫຼາຍໆເນາະ ເຫັນນ້ອງເພິ່ນ ເອົາ ນັ່ງລົງກໍໄດ້ລູກຫຼານ ມັນຮ້ອນ. ຊິໄດ້ຂາຍຢູ່ບໍ່ເນາະມື້ນີ້ ພີ່ນ້ອງເອີຍເນາະ. ນ້ອງເພິ່ນ ຫຼາຍຄູ່ຫຼາຍຄົນຢູ່ ຄອມເມັນມາວ່າເຫັນແວວຕານ້ອງເພິ່ນວ່າຊັ້ນ ຄືເສົ້າແທ້ບໍ່ນ້ອງ? ເປັນແບບຊີ້ບໍ່? ປົກກະຕິຂອງເຈົ້າບໍ່ນີ້? ໂດຍ. ເຈົ້າວ່າເຈົ້າມີແນວເສົ້າໃຈອີ່ຫຍັງສັກຢ່າງບໍ່ຈັກເນາະ ບອກໃຫ້ລາວບ່າວຟັງເບິ່ງຢູ່ເນາະ. ມີຄວາມເສົ້າຫຍັງໃນຊີວິດເຈົ້າ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ຝົນຕົກກີ້ນີ້ຮົ່ວບໍ່? ໂດຍ. ໂອ້ ປຽກເບິດແລ້ວເນາະ. ໂດຍ. ຢາກມີເຮືອນຢູ່. ໂອ້ຍ ພີ່ນ້ອງເອີຍເນາະ ຫາໜໍ່ໄມ້ກໍພໍໄດ້ແຕ່ຊື້ຢູ່ຊື້ກິນເນາະລູກເນາະ. ໂດຍ. ບໍ່ພໍຊິໄດ້ເຮືອນໄດ້ຊານ ຈັກຊິເຮັດຈັ່ງໃດ ພີ່ນ້ອງເອີຍເນາະ. ເອົ້າ ກໍມີຫຼາຍຄູ່ຫຼາຍຄົນຢູ່ ວ່າບອກໃຫ້ທາງບ່າວຈັນນີ້ຊ່ອຍນ້ອງເພິ່ນແດ່ເດີ ວ່າຊັ້ນ ພີ່ນ້ອງເອີຍເນາະ ຊ່ອຍສ້າງບ້ານເຮືອນຊານໃຫ້ນ້ອງເພິ່ນແດ່ເນາະ. ໂດຍ. ຊ່ອຍສະໜັບສະໜູນນ້ອງເພິ່ນ ແຕ່ວ່າເນາະ ບ່າວຈັນກໍຈັກຊິຊ່ອຍຈັ່ງໃດ ໄດ້ແຕ່ຖ່າຍທຳໃຫ້ພີ່ນ້ອງເບິ່ງນີ້ແຫຼະ ພີ່ນ້ອງເອີຍເນາະ. ມັນກໍຂຶ້ນຢູ່ກັບໂຊກຊະຕາຂອງນ້ອງເພິ່ນເດ້ບາດນີ້ເນາະ. ໂດຍ. ມາພົບມາພໍ້ນ້ອງເພິ່ນກໍຫາບໜໍ່ໄມ້ມື້ນັ້ນກໍໄດ້ເນາະ. ມື້ນີ້ກໍ ໂດຍ ພໍ້ຂາຍໜໍ່ໄມ້ຄືເກົ່າ ພີ່ນ້ອງເອີຍ. ແລ້ວກໍລ່າສຸດ ສຸດລ່ານີ້ ພີ່ນ້ອງເອີຍເນາະ ມີຜູ້ໃຫຍ່ໃຈດີ ຫຼືວ່າແມ່ທ່ານໜຶ່ງ ເພິ່ນຄອມເມັນ ຫຼືວ່າເພິ່ນທັກມາຖາມຢູ່ເນາະ ວ່າເຮືອນນ້ອງມາຍນີ້ມີງົບຫຍັງແລ້ວ ເພິ່ນວ່າ ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າຍັງບໍ່ມີຫຍັງເດີ ພີ່ນ້ອງເດີເນາະ ທາງບ່າວຈັນເນາະ ຍັງບໍ່ທັນມີງົບຊື້ສົມທົບໃດໆ ພີ່ນ້ອງເອີຍເນາະ. ມີແຕ່ມາຊ່ອຍນ້ອງເພິ່ນຊື່ໆ ຊື້ສະໜັບສະໜູນນ້ອງເພິ່ນໂຕນີ້ຊື່ໆເນາະ. ຍັງບໍ່ທັນມີຫຍັງ ໄດ້ແຕ່ເຂົ້າແຕ່ນ້ຳຊາມປາໃຫ້ນ້ອງເພິ່ນຊື່ໆ ໄດ້ແຕ່ຊ່ອຍເຫຼືອເບື້ອງຕົ້ນເນາະ. ສ່ວນໂຕເຮືອນນີ້ຍັງບໍ່ມີ ນ້ອງເອີຍເນາະ. ໂດຍ. ໄປ ໃສ່ວ່າຢືນເຖິງເຕີບແລ້ວ ພີ່ນ້ອງ ຍັງບໍ່ມີໃຜມາຖາມນ້ອງເພິ່ນຢູ່. ເຂົ້າໄປເບິ່ງເຮືອນເຈົ້າເບິ່ງກ່ອນໄປເນາະ. ໂດຍ. ມັນປຽກເບິດບໍ່ ພີ່ນ້ອງ ຝົນຕົກເມື່ອກີ້ນີ້ເນາະ. ໂດຍ. ເອີຍ ໜໍ່ໄມ້ເດີ ອີ່ຫຍັງເກາະ ອາບັງເນາະ. ໂດຍ. ອາບັງ ອາບັງເນາະ. ພີ່ນ້ອງເອີຍ ໂອ້ ສະແດງວ່າມື້ນີ້ນ້ອງເພິ່ນຂາຍບໍ່ໄດ້ ນ້ອງເພິ່ນລົດລາຄາເປັນພິເສດ ຖົງລະ 25 ກໍໄດ້ລາວວ່າ ພີ່ນ້ອງເອີຍເນາະ. ໂອ້ ເອົ້າ ປາໂທ້ເນາະ ແຜ່ນດິນແຜ່ນຫຍ້າປຽກເປ້ຍເປື້ອນ ພີ່ນ້ອງເອີຍ. ບໍ່ແມ່ນງ່າຍ ເມື່ອກີ້ນີ້ຝົນກະໜ່ຳລົງມາເນາະ. ຫຼັງຈາກມ້າງເຮືອນຂອງນ້ອງສອນ ຝົນທຶ້ນລົງມາ ຊິເວົ້າບໍ່ ພີ່ນ້ອງເອີຍເນາະ. ປຽກເບິດນີ້ ໂອ້ຍ ພີ່ນ້ອງເອີຍເນາະ. ໂດຍ. ເນາະ ທາງບ່າວຈັນກໍຊ່ອຍເຫຼືອນ້ອງເພິ່ນຫຍັງກໍບໍ່ຫຼາຍ ພໍໄດ້ແຕ່ຫຍິບຍື່ນເບື້ອງຕົ້ນ ຊ່ອຍເຫຼືອແບບຊື້ໜໍ່ໄມ້ຊ່ອຍນ້ອງເພິ່ນເລັກໆນ້ອຍໆເນາະ. ເພາະວ່າບ່າວຈັນກະບໍ່ມີ ພີ່ນ້ອງເອີຍເນາະ. ຊ່ວງນີ້ກະຄືຮູ້ໆກັນນີ້ແຫຼະ ບ່າວຈັນກະເຂົ້າເນື້ອເຂົ້າໂຕເນາະ ກະຂັດເຄື່ອງໆໃນການເງິນແດ່ໜ້ອຍໜຶ່ງເນາະ ຂອງຝາກຂອງຕ້ອນກະບໍ່ຫຼາຍ ພີ່ນ້ອງເນາະ. ກະຂໍໂທດຂໍອະໄພ. ຕົ້ມຫຍັງອີ່ຫຼ້າຢູ່ຫັ້ນ? ຕົ້ມໜໍ່ໄມ້. ມາເບິ່ງຢູ່ຫັ້ນເນາະ. ຂໍອະນຸຍາດນະ ຂີ້ຕະໄພລາວລົ້ມນີ້ກໍພໍແຮງນະ ພີ່ນ້ອງເອີຍເນາະ. ປຶບ ໂອ້ຍ ສຸກແລ້ວບໍ່? ເບິ່ງຢູ່. ສຸກແລ້ວ. ປາດໂທ້. ບັດນ້ອງເພິ່ນກິນບັດໂຕອັນວ່າບໍ່ງາມເດ້ ພີ່ນ້ອງເອີຍ. ໂຕມັນງາມນີ້ເອົາໄປຂາຍເບິດບໍ່ລູກ? ໂດຍ. ໂອ້ຍ ເອົາກິນໂຕມັນຂີ້ລ້າຍໆເນາະ. ໂດຍ. ໂອ້ຍ ເຮືອນເຈົ້າຄືປຽກເບິດອັນນີ້ລູກຫຼ້າ. ຝົນຕົກ. ອັນນີ້ບໍ່? ໂດຍ. ໂອ້ ມັນຮົ່ວໝ່ອງໃດນີ້ ມັນນີ້? ໂອ້ຍ ຍ້ອຍປັບໆ ເດີ ເບິ່ງເດີ ຂໍອະນຸຍາດອັນຂຶ້ນເບິ່ງເຮືອນເຈົ້ານີ້ເດີ. ອຶບ ອຶບ ອໍ ໂທ້ ໂອ້ຍ ມັນກາງຄືນກາງຫຍັງມັນກໍປຽກໄປຊີ້ບໍ່ນີ້ລູກ? ໂດຍ. ໂອ້ຍ ຍ້ອຍຢູ່ນີ້ພີ່ນ້ອງເອີຍ ນ້ຳຝົນເນາະ. ໂດຍ. ຫຼັງຄາມັນກໍຊອດເບິດແລ້ວເນາະ ອັນຈັ່ງພໍແລ້ວ ອັນນີ້ພີ່ນ້ອງເອີຍ. ຮົ່ວເບິດແລ້ວ ມັນໝຸ່ນເບິດເນາະ ຝົນຕົກມາກໍປຽກ. ເຈົ້ານອນລຽງມານີ້ເນາະ. ໂດຍ. ເຈົ້າ ພໍໄດ້ອັນໂຕນີ້ ບໍ່ເປັນຫຍັງບໍ່ ໝ່ອງເຈົ້ານີ້? ໂດຍ. ພໍໄດ້ຢູ່ໂຕນີ້ເນາະ. ໂດຍ. ພໍໄດ້ໂຕອັນນີ້ກັ້ງໄວ້ນີ້ພີ່ນ້ອງ. ດຽວພໍ່ແມ່ນອນພຸ້ນເນາະ ບ່ອນໃດມັນຮົ່ວເຮົາກໍຫຍັບໄປເນາະລູກເນາະ. ໂດຍ. ອ້າຍ ພີ່ນ້ອງເອີຍ ຝົນຕົກແຮງໝົດປຽກນີ້ ປຽກເບິດເລີຍ. ໂດຍ. ນີ້ແຫຼະສະພາບເຮືອນຊານນ້ອງເພິ່ນກໍປູດ້ວຍໄມ້ກະພາກ ພີ່ນ້ອງເອີຍ ກໍສະອາດສະອ້າງດີເນາະ ຕາມພື້ນຕາມຫຍັງກໍເພິ່ນປັດກວາດ ຢູ່ກັນແບບລຽບງ່າຍ. ອັນນີ້ກໍຄືດຳໝົດແລ້ວເນາະ. ໂດຍ. ໄຟອູດຂຶ້ນໄປນີ້ ອັນນີ້ກໍໝ່ອງຈູຟືນຈູໄຟ ນ້ອງເພິ່ນກໍຈັກຊິລົມມື້ໃດພີ່ນ້ອງເອີຍ. ມື້ວານນີ້ກໍພໍ່ເພິ່ນສ້ອມລຸກປຸກເປັກຢູ່ເນາະ ກະ ໂດຍ ຢາກໃຫ້ນ້ອງເພິ່ນມີບ້ານມີເຮືອນຢູ່ພີ່ນ້ອງເອີຍເນາະ. ຄວາມຝັນຂອງນ້ອງເພິ່ນກໍບໍ່ຫວັງຫຍັງຫຼາຍ ມີແຕ່ຢາກໄດ້ເຮືອນໃຫ້ພໍ່ໃຫ້ແມ່ ພໍໄດ້ຊົນໄດ້ເຊົານະລູກເນາະ. ໂດຍ. ກິນເຂົ້າແລ້ວມື້ນີ້ຕິ? ກິນແລ້ວ. ກິນຮຽບຮ້ອຍແລ້ວ. ໂດຍ. ເນາະ ອັນນີ້ໝ່ອງເກັບຖ້ວຍບ່ວງເຈົ້າບໍ່ ໝ່ອງນີ້ນະ? ໂດຍ. ຢູ່ໝ່ອງກັນ ອັນໝ່ອງຫຼັບໝ່ອງນອນນຳກັນເລີຍເນາະ. ໂດຍ. ພໍ່ແມ່ເຈົ້າໄປໃສຊະມື້ນີ້? ອັນພໍ່ເຈົ້າໄປໃສ? ມື້ນີ້ພັກ. ອໍ ມື້ນີ້ເພິ່ນພັກ. ໂດຍ. ອໍ ຢຸດມື້ນີ້ເນາະ. ໂດຍ. ແມ່ກໍຢູ່ເຮືອນຢູ່ ເຫັນເພິ່ນຍ່າງຢູ່ເມື່ອກີ້ນີ້ເນາະ. ໂດຍ. ເມື່ອຍກໍພັກ. ເມື່ອຍ. ໂດຍ. ເປັນຈັ່ງໃດ ອັນມືເຈົ້າເຊົາແລ້ວບໍ່ ອັນໜາມຂູດນະ? ເບິ່ງຢູ່ຫັ້ນເປັນຫຍັງ? ຍັງເຈັບຢູ່. ໂອ້ ໝຸ່ນເບິດແຫຼະ ມືກໍເອົາສົບມືສົບຫຍັງໃສ່ດີກວ່າ. ໃສ່ແລ້ວ. ເວລາໄປຫາໜໍ່ໄມ້ກໍໃສ່ສົບມືແດ່. ໂດຍ. ໃສ່ຢູ່ ແຕ່ວ່າມັນກໍປັກຄືເກົ່າເນາະ. ໂດຍ. ເກີບອັນລາວບ່າວຊື້ໃຫ້ໃສ່ນີ້ເດີ. ໂດຍ. ເວລາໄປຫາໜໍ່ໄມ້ມັນຈັ່ງອັນຂີ້ເຂັບແມງງອດບໍ່ຄົບເນາະ. ໂດຍ. ປັນກັນໃສ່ ພໍ່ເຈົ້າໃສ່ກໍໄດ້ເນາະ. ອ້າຍ ນ້ອງທາຍໄປທາງໃດລະ? ໄປອັນຫາດິນແລ້ວບໍ່? ເຮືອນພໍ່ແບວນັ້ນ. ໂອ້ ໄປນຳເຮືອນອັນອາແບວເພິ່ນບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເອົ້າ ກະຢູ່ແບບນີ້ແຫຼະເນາະລູກເນາະ. ໂດຍ. ເຮັດຈັ່ງໃດຊະພີ່ນ້ອງເອີຍເນາະ ກະທາງບ່າວຈັນ ຖ້າວ່າມີງົບສົມທົບໃດໆ ກະດຽວຊິມາແຈ້ງນ້ອງເພິ່ນດອກພີ່ນ້ອງເອີຍເນາະ. ກະບໍ່ຢາກໃຫ້ຄວາມຫວັງນ້ອງເພິ່ນ ເວົ້າຕົງໆນີ້ແຫຼະ ຕອນນີ້ກະຍັງບໍ່ທັນມີເນາະ ງົບໃນການເຮັດເຮືອນເຮັດຊານຂອງນ້ອງເພິ່ນກໍໄດ້. ຖ້າຜູ້ໃດຢາກຊົດຢາກຊ່ວຍນ້ອງເພິ່ນ ຢາກສ້າງຄວາມຝັນໃຫ້ນ້ອງເພິ່ນເປັນຈິງ ກະສະໜັບສະໜູນນ້ອງເພິ່ນໄດ້ພີ່ນ້ອງເອີຍເນາະ. ນ້ອງເພິ່ນກະຂະຫຍັນຄ້າຂາຍເກັບອອມເນາະ. ເງິນສ່ວນໂຕເຈົ້າມີຈັກພັນລູກຫຼະ? 50. 50. ໂດຍ. ໂອ້ ສົມມຸດວ່າອັນລາວບ່າວເອົາໃຫ້ 100,000 ເມື່ອກີ້ນີ້ນີ້ ຊິເຮັດແນວໃດບາດນີ້? ເປັນ 150,000 ບາດນີ້. ໂດຍ. ໃສ່ນ້ຳມັນໃຫ້ພໍ່ ໃສ່ລົດ. ໂອ້ ເວົ້າງ່າຍໆນີ້ ຫາເງິນແຕ່ລະມື້ນີ້ ເຈົ້າຕ້ອງໃຫ້ພໍ່ເນາະ. ໂດຍ ໃຫ້ພໍ່ຊື້ນ້ຳມັນໄປໃຫ້. ຊື້ນ້ຳມັນຂີ່ໄປໃຫ້. ໂດຍ. ຊື້ແປ້ງນົວ. ຊື້ແປ້ງນົວ ຊື້ເກືອ ໂດຍ ປາແດກ ແປ້ງນົວເຂົ້າເຮືອນເນາະ. ໂດຍ. ແບບເງິນນ້ອງເພິ່ນແບບເກັບສ່ວນໂຕເລີຍນະ ບໍ່ຄ່ອຍມີນະພີ່ນ້ອງເອີຍເນາະ. ເອົ້າ ຈັກມື້ຈັກວັນໜຶ່ງເຈົ້າອາດຊິມີເງິນເກັບຫຼາຍໆເນາະລູກເນາະ. ໂດຍ. ມື້ນີ້ຖືເຈົ້າຈະບໍ່ມີ ກໍຄືວ່າເຈົ້າມີໜ້າທີ່ວ່າຊັ້ນຊະເນາະ ໜ້າທີ່ເປັນຜູ້ໃຫຍ່ໃນເຮືອນ ເປັນເສົາຫຼັກແຫຼະ ເວົ້າງ່າຍໆກໍໄດ້ພີ່ນ້ອງເອີຍ. ຫາເງິນໄດ້ 10 ໄດ້ 20 ກໍຕ້ອງຊື້ປາແດກແປ້ງນົວເຂົ້າເຮືອນ ບໍ່ສາມາດໄດ້ເກັບເປັນກອບເປັນກຳໄດ້ເນາະ. ເນາະ ເອົາ ເອົ້າ ມື້ນີ້ກໍບໍ່ມີຫຍັງຫຼາຍ ລະບ່າວເຂົ້າມາຫາເຈົ້າ ມື້ນີ້ກໍມາເບິ່ງມາຊົມຊີວິດການເປັນຢູ່ເຈົ້າຄືເກົ່າເນາະ. ໂດຍ. ແລ້ວກໍສອນວິທີການຂາຍໃຫ້ເຈົ້າເດີ. ໂດຍ. ມື້ໜ້າຕ້ອງ ຄຳວ່າເຈົ້າຕ້ອງໄປນັ່ງນຳໄດ້ເວົ້າເນາະ ນັ່ງ. ໂດຍ. ມັນບໍ່ມີອັນ ຮ້ານມັນບໍ່ນ້ອຍເນາະ ມັນບໍ່ມີໝ່ອງນັ່ງ. ໂດຍ. ຕ້ອງເຮັດຮ້ານໃຫຍ່ໆ ໃຫ້ນັ່ງ ໃຫ້ມີຄົນ ບາງເທື່ອເພິ່ນດຽວເບິ່ງບໍ່ເຫັນຄົນຂາຍແລ້ວ ເພິ່ນກໍບໍ່ຈອດເນາະ. ໂດຍ. ເຈົ້າຫ້ອຍໄວ້ໄປຊັ້ນແຫຼະ ເພິ່ນກໍ ໂອ້ ດຽວ ໂອ້ ບໍ່ມີຄົນ ເພິ່ນກໍກາຍໄປເລີຍເນາະ. ອັນນີ້ເຈົ້າຕ້ອງໄປນັ່ງນຳເດີຈັກມື້ເດີ. ໂດຍ. ເອົາ ຂໍໃຫ້ຂາຍເບິດເດີ ຄັນບໍ່ເບິດ ໂດຍ ຕົ້ມໄວ້ໃຫ້ລາວບ່າວກິນເດີ ມື້ອື່ນເດີ. ໂດຍ. ເນາະ ມື້ນີ້ໄປປະກ່ອນສະບາດນີ້ລູກຫຼານເດີ. ໂດຍ. ເນາະ ສູ້ໆເດີນ້ອງເດີ. ໂດຍ. ຈັກມື້ສັກວັນເຈົ້າອາດຊິ ຄວາມຝັນອາດຊິເປັນຈິງເນາະນ້ອງເນາະ. ໂດຍ. ຄວາມຈົນມັນຢ້ານຄົນຂະຫຍັນດອກເນາະ ພີ່ນ້ອງເນາະ. ຄັນເຈົ້າລຸເຈົ້າໝັ່ນໄປຊີ້ຈັກມື້ ເຈົ້າຈະຕ້ອງດີຂຶ້ນກວ່ານີ້ແນ່ນອນເນາະ. ໂດຍ. ແວວຕາເສົ້າໆ ມີເຂົ້າກິນກໍດີແລ້ວເນາະ ດີໃຈ. ດີໃຈແລ້ວເນາະ ມີເຂົ້າກິນນີ້ເນາະ. ໂດຍ. ເອົາໆໆ ພີ່ນ້ອງເອີຍ ໄປຊະເນາະ ລ່ຳລາກ່ອນ ມື້ນີ້ໄປປະເດີ. ສະບາຍດີເດີ ໂຊກດີມີແຮງ ໃຫ້ລ່ຳໃຫ້ລວຍ. ໂດຍເນາະ ຂອບໃຈເດີເນາະ. ໂດຍ ສະໜັບສະໜູນນ້ອງເພິ່ນມື້ນີ້ ພີ່ນ້ອງເອີຍ 100,000 ກີບເນາະ ຫຼືວ່າ 100 ກວ່າບາດ ພີ່ນ້ອງເອີຍ ມື້ນີ້ເນາະ. ກັບຊ່ອຍຊ່ຳທີ່ບ່າວຈັນມີ. ໂອ້ ປຽກ ພີ່ນ້ອງເອີຍ ໂດຍ ເນາະ. ໂອ້ ມັນຊິຫຼອກບໍ່ໄດ້ເຮືອນລາວກໍໄດ້ນີ້ ເພາະວ່າມັນຮົ່ວເນາະ. ໂດຍ. ຄຳວ່າບໍ່ມີອັນວ່າໃບມະມ່ວງແຮງກະເຕັກໄດ້ນີ້ ພີ່ນ້ອງເອີຍ. ເອົາໆໆ ເນາະ ກະລຸ້ນກັນຕໍ່ໄປ ພີ່ນ້ອງເອີຍເນາະ. ກະຫຼາຍຄູ່ຫຼາຍຄົນກໍຢາກໃຫ້ນ້ອງເພິ່ນມີບ້ານມີເຮືອນ ລວມທັງບ່າວຈັນນຳນີ້ແຫຼະ ພີ່ນ້ອງເອີຍເນາະ. ກໍຖືວ່າເປັນເຄສທີ່ໜ້າສະໜັບສະໜູນເນາະ. ກະຂຶ້ນຢູ່ກັບຜູ້ໃຫຍ່ໃຈດີ FC ທຸກທ່ານນັ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ຖ້າຢາກໃຫ້ນ້ອງເພິ່ນມີບ້ານມີເຮືອນມີຊານ ກໍຄອມເມັນໃຫ້ກຳລັງໃຈນ້ອງເພິ່ນເຂົ້າມາ ພີ່ນ້ອງເອີຍເນາະ. ແລ້ວກໍຕິດຕາມຮັບຊົມ ແຊຄົນລະໜຶ່ງໄລ ໜຶ່ງກຳລັງໃຈເນາະ ໃຫ້ນ້ອງທາຍ ນ້ອງມາຍ ພີ່ນ້ອງເອີຍເນາະ. ສອງເອື້ອຍນ້ອງຂາຍໜໍ່ໄມ້ ແລກເຂົ້າ ແລກເກືອແປ້ງນົວ ວ່າຊັ້ນຊະ ພີ່ນ້ອງເອີຍເນາະ. ກະເອົາ ສູ້ໆ ນ້ອງເອີຍເນາະ. ເອົາ ມື້ນີ້ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ເຈີກັນອີກຄລິບໜ້າເນາະ ພີ່ນ້ອງ. ຄລິບນີ້ລ່ຳລາກ່ອນ ສະບາຍດີເດີ ພີ່ນ້ອງເອີຍເນາະ. ກະຕາມເບິ່ງສະພາບເຮືອນແນວນີ້ ບໍ່ເກີນອີກປີໜຶ່ງເນາະ ໝຸ່ນເດ້ ພີ່ນ້ອງເອີຍ ເດະເນາະ ເພາະວ່າມັນຮົ່ວໝຸ່ນໄປແລ້ວ. ສັງກະສົງກະສີ ແຂ່ງຫຍັງກະແຂ່ງໄດ້ ແຂ່ງບຸນວາດສະໜາແຂ່ງກັນບໍ່ໄດ້ເດ້ ພີ່ນ້ອງເອີຍເນາະ ເພິ່ນວ່າ. ໄປ.